ຂ້າພະເຈົ້າ ນາງ ບົວໄຂ ເພັງພະຈັນ ສະມາຊິກແຫ່ງຊາດ ຄັ້ງທີ 13 ແຂວງສະຫວັນນະເຂດ ຂໍອະນຸຍາດປະກອບຄຳເຫັນໃສ່ຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ ຄືດັ່ງນີ້. ກ່ອນອື່ນຂໍສະແດງຄວາມຊົມເຊີຍຄະນະຮັບຜິດຊອບສ້າງຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ ທີ່ມີຄວາມພະຍາຍາມສ້າງຮ່າງກົດໝາຍສະບັບນີ້ຂຶ້ນມາ, ຊຶ່ງເປັນກົດໝາຍສະບັບສ້າງໃໝ່ ແລະ ເຫັນວ່າມີເນື້ອໃນອຸດົມສົມບູນ. ພ້ອມກັນນີ້ກໍຂໍສະແດງຄວາມເຄົາລົບ ແລະ ເຫັນດີຕໍ່ຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ມີຄຳເຫັນໄປແລ້ວນັ້ນ. ຢ່າງໃດ ອີງໃສ່ປະທານ ແລະ ການຄົ້ນຄວ້າຮ່າງກົດໝາຍສະບັບນີ້, ຂ້າພະເຈົ້າຂໍອະນຸຍາດມີຄຳເຫັນໃນບາງຈຸດຄືດັ່ງນີ້. ໜຶ່ງ, ຊື່ຂອງກົດໝາຍ ສະເໜີປັບປອດໄພທາງໄຊເບີ ໃຫ້ເຂົ້າ ຕາມທີ່ຂ້າພະເຈົ້າໄດ້ອ່ານເນື້ອໃນຂອງຫຼາຍມາດຕາ ເຊັ່ນ ມາດຕາ 2 ມາດຕາ 3 ມາດຕາ 29 33 35 37 ແລະ ມາດຕາອື່ນໆ ຂອງຮ່າງກົດໝາຍສະບັບນີ້ ໄດ້ໃຊ້ຄຳວ່າທາງ ກ່ອນໜ້າຄຳວ່າໄຊເບີນັ້ນມີຫຼາຍຄຳ ເຊັ່ນ ການ ໄພຄຸກຄາມທາງໄຊເບີ, ພາວະທາງ ເຫດການສຸກເສີນ, ການຕອບໂຕ້ເຫດການສຸກເສີນທາງໄຊເບີ ແລະ ອື່ນໆ. ຈຸດທີ 2 ມາດຕາທີ 3 ສະເໜີໃຫ້ອະທິບາຍຄຳສັບໂລກໄຊເບີ, ການເຈາະລະບົບ, ການໂຈລະກຳຂໍ້ມູນ, ລະດັບຊັ້ນຄວາມລັບ, ຜູ້ສະໜອງ ແລະ ຜູ້ໃຫ້ບໍລິການພາຍນອກ, ໜ່ວຍງານໂຄງລ່າງພື້ນຖານຂ່າວສານຊາດເພີ່ມຕື່ມ ແລະ ອີກຈຸດໜຶ່ງໃນຂໍ້ 14 ມາດຕາ 3 ນີ້ ສະເໜີຕັດຄຳວ່າຂ່າວສານອອກຈາກຄຳວ່າຖານຂໍ້ມູນ, ເພາະຄຳວ່າ database ໃນພາສາອັງກິດ ແປເປັນພາສາລາວວ່າຖານຂໍ້ມູນ ເຫັນວ່າຄົບຖ້ວນ ແລະ ສົມບູນແລ້ວ. ຈຸດທີ 3 ມາດຕາ 4 ນະໂຍບາຍຂອງລັດກ່ຽວກັບວຽກງານຄວາມປອດໄພໄຊເບີ ວັກທີ 2 ວັກທີ 3 ແລະ ວັກທີ 4 ສະເໜີໃຫ້ຮ່ວມເຂົ້າກັນ ແລະ ປັບປຸງເປັນສອງວັກ ຄືດັ່ງນີ້: ລັດຊຸກຍູ້ສົ່ງເສີມການຄົ້ນຄວ້າວິໄຈ, ພັດທະນາບຸກຄະລາກອນ, ສະໜອງຂໍ້ມູນ, ຂໍອະໄພ, ສະໜອງງົບປະມານ, ນຳໃຊ້ວິທະຍາສາດເຕັກໂນໂລຊີທີ່ທັນສະໄໝເຂົ້າໃນວຽກງານຄວາມປອດໄພທາງໄຊເບີ. ແລະ ອີກວັກໜຶ່ງ, ລັດຊຸກຍູ້ສົ່ງເສີມບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ໃຫ້ມີສ່ວນຮ່ວມໃນການຮັກສາຄວາມປອດໄພທາງໄຊເບີ, ເພື່ອບໍ່ໃຫ້ລະບົບເຕັກໂນໂລຊີການສື່ສານຂໍ້ມູນຂ່າວສານທີ່ສຳຄັນຂອງຊາດຖືກທຳລາຍ ຫຼື ສູນຫາຍ. ຈຸດທີ 4 ມາດຕາ 14 ໂຄງລ່າງພື້ນຖານຂໍ້ມູນຂ່າວສານທີ່ສຳຄັນຂອງຊາດ ວັກທີ 1 ສະເໜີປັບປຸງຄືດັ່ງນີ້: ໂຄງລ່າງພື້ນຖານຂໍ້ມູນຂ່າວສານທີ່ສຳຄັນຂອງຊາດ ແມ່ນລະບົບຈຸດເຄືອຂ່າຍ ຊຶ່ງເປັນຊັບສິນທີ່ມີຄວາມສຳຄັນຕໍ່ຄວາມໝັ້ນຄົງຂອງຊາດ ທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ວັດທະນະທຳສັງຄົມ, ວິທະຍາສາດ ແລະ ການຕ່າງປະເທດ. ຖ້າໂຄງລ່າງພື້ນຖານດັ່ງກ່າວຖືກທຳລາຍ ຫຼື ຢຸດສະຫງັກ, ຈະສົ່ງຜົນຮ້າຍແຮງຕໍ່ປະເທດຊາດ. ຈຸດທີ 5 ມາດຕາ 15 ການກຳນົດໂຄງລ່າງພື້ນຖານຂໍ້ມູນຂ່າວສານທີ່ສຳຄັນຂອງຊາດ ສະເໜີປັບປຸງມາດຕານີ້ເປັນການກຳນົດວຽກງານໂຄງລ່າງພື້ນຖານຂໍ້ມູນຂ່າວສານທີ່ສຳຄັນຂອງຊາດ. ພ້ອມກັນນີ້ສະເໜີເພີ່ມວຽກງານເສດຖະກິດ, ສັງຄົມ, ວິທະຍາສາດ ແລະ ການຕ່າງປະເທດຕື່ມອີກ. ເຫດຜົນ ໃນວັກທີ 1 ຂອງມາດຕາ 4 ນີ້, ນະໂຍບາຍຂອງລັດກ່ຽວກັບຄວາມປອດໄພໄຊເບີໄດ້ກຳນົດວ່າ ລັດຖືເອົາຄວາມປອດໄພທາງໄຊເບີໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາເສດຖະກິດສັງຄົມ, ວິທະຍາສາດ, ເຕັກໂນໂລຊີ ແລະ ການຕ່າງປະເທດ ເປັນວຽກງານບຸລິມະສິດ. ສະນັ້ນ ໃນມາດຕາ 15 ນີ້ສະເໜີວຽກງານທີ່ຂ້າພະເຈົ້າໄດ້ສະເໜີໄປເມື່ອກີ້ນີ້ເພີ່ມຕື່ມ ເພາະມີຄວາມສຳຄັນ. ຕົວຢ່າງໃນວຽກງານເສດຖະກິດນີ້ ເຮົາເຂົ້າໃຈຢູ່ວ່າຢູ່ໃນນັ້ນ, ຢູ່ໃນຂະແໜງການເສດຖະກິດຈະມີການເງິນ, ການທະນາຄານ, ອຸດສາຫະກຳ ແລະ ການຄ້າ, ແຕ່ຂໍ້ມູນໄດ້ຜ່ານການຄົ້ນຄວ້າວິເຄາະວິໄຈກ່ຽວກັບເສດຖະກິດຂອງຊາດ, ອັນນີ້ແຫຼະເປັນຂໍ້ມູນທີ່ສຳຄັນ. ພວກເຮົາຕ້ອງສ້າງພື້ນຖານໂຄງລ່າງຂໍ້ມູນຂ່າວສານກ່ຽວກັບເສດຖະກິດ ເພື່ອຫຍັງ? ເພື່ອການພັດທະນາເສດຖະກິດຂອງປະເທດເຮົາ ວ່າຈະເປັນໄປແນວໃດ ຫຼື ທາງດ້ານສັງຄົມກໍເຊັ່ນດຽວກັນເນາະ. ໃນໂລກປັດຈຸບັນນີ້ ໂດຍສະເພາະແມ່ນສັງຄົມຜູ້ສູງອາຍຸ, ລາວເຮົາກໍຊິກ້າວໄປສູ່ຈຸດນັ້ນຄືກັນ. ຂໍ້ມູນຂ່າວສານ ຫຼືວ່າການວິໄຈ ທີ່ຈະຮັບມືກັບສັງຄົມຜູ້ສູງອາຍຸນັ້ນແນວໃດ? ອັນນີ້ມີຄວາມສຳຄັນ ແລະ ຂໍ້ມູນທາງດ້ານວິທະຍາສາດກໍເຊັ່ນດຽວກັນ ຫຼື ຂໍ້ມູນກ່ຽວກັບວຽກງານການຕ່າງປະເທດ ໂດຍສະເພາະຄວາມສຳຄັນ, ຂໍອະໄພ, ຄວາມສຳພັນລະຫວ່າງປະເທດ ຫຼືວ່າຄວາມລັບຂອງຄວາມສຳພັນລະຫວ່າງປະເທດນີ້ມີຄວາມສຳຄັນ. ຈຸດທີ 6 ມາດຕາ 19 ການຄວບຄຸມຜູ້ສະໜອງ ແລະ ຜູ້ໃຫ້ບໍລິການພາຍນອກ. ຂໍ້ 3 ອ່ານແລ້ວບໍ່ເຂົ້າໃຈ ທີ່ກຳນົດວ່າຕ້ອງຜ່ານການກວດສອບ ແລະກະຍະວາງໃຫ້ປະຕິບັດຕາມຂໍ້ກຳນົດຄວາມປອດໄພ. ຢ່າງໃດກໍຕາມ, ໃນມາດຕານີ້ ຂ້າພະເຈົ້າຂໍສະເໜີເພີ່ມອີກໜຶ່ງຂໍ້ຄື ຕ້ອງມີແນວທາງການບໍລິຫານຄວາມສ່ຽງຈາກການໃຊ້ບໍລິການຂອງຜູ້ໃຫ້ບໍລິການພາຍນອກ ໂດຍຮັບປະກັນສາມດ້ານຄື ໜຶ່ງ ຮັກສາຄວາມປອດໄພຂອງລະບົບງານ ແລະ ລະບົບຂໍ້ມູນ. ສອງ ຄວາມຖືກຕ້ອງ ແລະ ເຊື່ອຖືໄດ້. ສາມ ຄວາມພ້ອມໃນການໃຊ້ງານ. ຈຸດທີ 7 ມາດຕາ 49 ປະເພດທຸລະກິດກ່ຽວກັບຄວາມປອດໄພໄຊເບີ. ການດຳເນີນທຸລະກິດກ່ຽວກັບຄວາມປອດໄພທາງໄຊເບີ ມີດັ່ງນີ້, ສະເໜີປ່ຽນຄຳວ່າການດຳເນີນເປັນປະເພດ ເພື່ອໃຫ້ສອດຄ່ອງກັບຫົວຂໍ້ຂອງມາດຕາ. ພ້ອມກັນນີ້ສະເໜີໃຫ້ຕັດຂໍ້ 4 ແລະ ຂໍ້ 7 ເນາະ. ຂໍ້ 4 ແມ່ນການຕອບໂຕ້ຕໍ່ເຫດການ, ຂໍ້ 7 ແມ່ນການເຝົ້າລະວັງ ແລະ ຕິດຕາມອອກ, ຊຶ່ງເຫັນວ່າບໍ່ແມ່ນປະເພດທຸລະກິດກ່ຽວກັບຄວາມປອດໄພທາງໄຊເບີ ແລະ ສະເໜີເພີ່ມຕື່ມອີກສາມປະເພດຄື ໜຶ່ງ ການໃຫ້ບໍລິການຝາກເວັບໄຊ, ສອງ ການໃຫ້ບໍລິການລະບົບຊຳລະເງິນແບບດິຈິຕອນ, ສາມ ການໃຫ້ບໍລິການໂທລະຄົມມະນາຄົມ. ຈຸດທີ 8 ເປັນທີ່ສັງເກດໄດ້ວ່າ ໜ່ວຍງານຮັບຜິດຊອບວຽກງານຄວາມປອດໄພທາງໄຊເບີ ແລະ ໜ່ວຍງານໂຄງລ່າງພື້ນຖານຂໍ້ມູນຂ່າວສານທີ່ສຳຄັນຂອງຊາດ ບໍ່ໄດ້ກຳນົດໄວ້ໃນມາດຕາໃດເລີຍ ແລະ ຢູ່ໃນພາກທີ 8 ການຄຸ້ມຄອງ ແລະ ການກວດກາວຽກງານຄວາມປອດໄພທາງໄຊເບີກໍບໍ່ມີ. ເຫັນແຕ່ກຳນົດຄວາມຮັບຜິດຊອບຂອງໜ່ວຍງານໂຄງລ່າງພື້ນຖານຂໍ້ມູນຂ່າວສານຂອງຊາດໃນມາດຕາ 21 ເທົ່ານັ້ນ. ສະນັ້ນຈຶ່ງສະເໜີໃຫ້ກຳນົດສອງໜ່ວຍງານນີ້ ພ້ອມທັງກຳນົດສິດ, ໜ້າທີ່, ຄວາມຮັບຜິດຊອບ ແລະ ຂໍ້ຫ້າມສຳລັບສອງໜ່ວຍງານນີ້ ເພາະເປັນໜ່ວຍງານທີ່ສຳຄັນໃນການຮັກສາຄວາມປອດໄພທາງໄຊເບີ. ນອກຈາກນີ້ ໃນມາດຕາ 24, 29, 32, 35, 36, 39, 45 ແລະ ມາດຕາອື່ນໆ ໂດຍສະເພາະຢູ່ຂໍ້ສຸດທ້າຍ ແລະ ຢູ່ປະໂຫຍກສຸດທ້າຍຂອງມາດຕາດັ່ງກ່າວນີ້ ໄດ້ກຳນົດວ່າ ເຫັນວ່າມີຄວາມຈຳເປັນ ສະເໜີໃຫ້ຕັດອອກ ເພື່ອບໍ່ໃຫ້ມີຊ່ອງວ່າງ, ເພາະວ່າຢູ່ຂໍ້ສຸດທ້າຍຫັ້ນກໍມີແລ້ວວ່າກຳນົດຍັງມີອີກວຽກງານອື່ນໆ. ເພາະສະນັ້ນ ທຸກວຽກທີ່ຈຳເປັນສະເໜີໃຫ້ເອົາເຂົ້າເລີຍ ແລະ ມີຄວາມຈຳເປັນນັ້ນອອກ. ຂໍສະແດງຄວາມຂອບໃຈທ່ານປະທານ.